ມື້ນີ້ນັ່ງໄປນັ່ງມາ ຫຼັງຈາກກິນເຂົ້າແລ້ວເດີທຸກຄົນ ມີແນວຊິເວົ້າ ຈັກເປັນອີ່ຫຍັງກະວົນກະວາຍ ຢາກກິນແຕ່ສົ້ມແໝ ຢາກແຫຼະ ບໍ່ເລີກບໍ່ແລ້ວແໝ ຢາກກິນຢູ່ຊັ້ນແຫຼະເນາະ. ເຮັດຈັ່ງໃດລະບາດນີ້ ຢາກກິນ ອົດບໍ່ ບໍ່ອົດເດີ ລົງໄປຕະຫຼາດເລີຍຈ້າ ໄປຫາຊື້ເນາະ. ບໍ່ມີໝາກມ່ວງອັນນະ ກະມັນມີແຕ່ແບບວ່າແບບບໍ່ສົ້ມແດ່ນະ ຂ້ອຍມັກກິນແບບສົ້ມໆເນາະ ກໍເລີຍໄປຊື້ມະມ່ວງຫາວມະນາວໂຫ່ວ່າຊັ້ນເນາະ. ບ້ານເຮົາກໍບໍ່ຮູ້ວ່າຊື່ອີ່ຫຍັງດອກ ແລ້ວກະຊື້ມາແລ້ວກະກິນ. ຖາມວ່າສົ້ມບໍ່ ສົ້ມເດີທຸກຄົນເດີ ສົ້ມແຮງໆ ແຕ່ວ່າຂ້ອຍກິນໄດ້ແໝ ຄືມັກແບບນີ້ເນາະ. ກໍເລີຍມາກ້ອຍແຈ່ວ ໃສ່ໂຣຕີອີ່ຫຍັງນີ້ແຫຼະເນາະ ຢາກກິນແບບນີ້ແໝ ຈິ້ມເກືອນີ້ ໂອ້ຍ ຄືວ່າແຊບຫຼາຍເນາະ ສົມຢາກເລີຍເດ້ທຸກຄົນ ແບບຢາກແຮງຫັ້ນນະ. ແລ້ວກະເຮົາກະລອງເລີຍ ດຽວມາກິນໃຫ້ເບິ່ງເນາະທຸກຄົນ. ນີ້ເລີຍ ຄືແບບຢາກແຮງອີ່ຫຼີແຫຼະທຸກຄົນ ຄັນແບບວ່າບໍ່ໄດ້ກິນກໍບໍ່ແລ້ວນະແໝ. ກິນເຂົ້າແລ້ວສ່ຳໃດກະ ຄັນວ່າບໍ່ໄດ້ກິນນີ້ຄືບໍ່ແລ້ວແໝ ກະວົນກະວາຍ. ເຮັດແຈ່ວແລ້ວ ແລ້ວກໍມານັ່ງກິນເລີຍ ກິນຜູ້ດຽວເດ້ທຸກຄົນ ຂີ້ຖີ່ເນາະ ບໍ່ຢາກໃຫ້ຜູ້ໃດກິນນຳວ່າຊັ້ນນະ ກິນຜູ້ດຽວໄປເລີຍ ເພາະວ່າ ໂອ້ຍ ແບບເຮົາມັກແໝ ກິນຄູ່ມື້ກໍໄດ້ແໝເນາະ. ມາເດີທຸກຜູ້ທຸກຄົນເດີ ໂອ້ຍ ເອີ້ນພີ່ນ້ອງກໍບໍ່ກິນນຳດອກ ແນວເພິ່ນຂີ້ຖີ່ວ່າຊັ້ນນະ. ໂອ້ຍ ເວົ້າຫຍອກເດີທຸກຄົນ.